ພີ່ນ້ອງເອີຍ ຫຼັງຈາກທີ່ທາງບ່າວແກ້ວເນາະ ໄປເບິ່ງສະພາບລົດກະເປັນຈັ່ງໃດເນາະ? ກະໃຊ້ໄດ້ຢູ່ ເນາະ. ໂດຍ ມັກຢູ່. ມັກຢູ່ບໍ່? ໂດຍ. ແຕ່ ເຮົາຢາກໄດ້ຂອງໃໝ່ ກະວາສະໜາເຮົາໄດ້ສ່ຳນີ້ເນາະ. ກະເອົາສ່ຳນີ້. ໂອ້ ໂດຍ. ກະຢາກໄດ້ ໂດຍ ຂອງໃໝ່ຄືກັນ ເນາະ. ແຕ່ເງິນເຮົາບໍ່ພຽງພໍ ກະໄດ້ສ່ຳນີ້ກະບຸນແລ້ວ. ເອີ ໂດຍ ແມ່ນໆ ແມ່ນຄວາມ ເພາະວ່າ ແມ່ນ ສ່ວນຫຼາຍນີ້ເນາະ ບາງຄົນ ໂດຍ ເພິ່ນກະເປັນຫ່ວງຢູ່. ໂດຍ ເປັນຫ່ວງ ເພິ່ນກະເມັ້ນຖາມວ່າ ບາງຄົນກະເວົ້າວ່າເສດເຫຼັກຫຍັງຫັ້ນນະ. ໂດຍ. ນ້ອຍໃຈບໍ່ເສດເຫຼັກ? ແຕ່ເຮົາເງິນບໍ່ພຽງພໍເນາະ ຢາກໄດ້ຂອງໃໝ່ກະບໍ່ມີ ກະເອົາໄປກ່ອນສ່ຳນີ້ກະດີແລ້ວ ເພິ່ນໃຫ້ເນາະ. ເນາະ. ໂດຍ. ເຮົາບໍ່ເຄີຍມີ ໄດ້ ເນາະ ສ່ຳນີ້ກະດີ. ໂດຍ ເຮົາກະຄອຍຮັກສາເອົາ. ບາງຄົນວ່າຢ້ານເອົາມາເປັນພາລະເຈົ້າ. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ໂດຍ. ໄຫວຢູ່ບໍ່? ກະໄຫວຢູ່. ເພາະວ່າ ເຮົາຢາກໄດ້ໂຕໃໝ່ ກະເຮົາໄດ້ສ່ຳນີ້ເນາະ. ໂດຍ ໂດຍ ໄດ້ສ່ຳນີ້ເນາະ. ກະເອົາ. ເພິ່ນໃຫ້ສ່ຳນີ້ເນາະ. ແມ່ນເນາະ. ໂດຍ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບ ເບົາຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່ເນາະ. ມື້ນີ້ກະບັນຍາກາດຍາມເຊົ້າໆ ພີ່ນ້ອງເອີຍເນາະ ແສງຕາເວັນກຳລັງຂຶ້ນເນາະພີ່ນ້ອງເອີຍ ຢູ່ທາງບ້ານອ້າຍແກ້ວເນາະ ຢູ່ທາງຈຸດສຸມລຳທວຍພີ່ນ້ອງເອີຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ມື້ນີ້ກະຕື່ນແຕ່ເຊົ້າໆມາ ຈະມາເບິ່ງວິຖີຊີວິດຂອງອ້າຍແກ້ວຄືເກົ່າພີ່ນ້ອງເອີຍເນາະ ແລ້ວກະຈະມາສອບຖາມເລື່ອງລາວກ່ຽວກັບອັນລົດໄຖພີ່ນ້ອງ ວ່າເພິ່ນຊິຮັບໄດ້ບໍ່ສ່ຳນັ້ນນະພີ່ນ້ອງເອີຍ. ກະມີອັນຜູ້ຄົນພີ່ນ້ອງເອີຍເນາະ ໃຫ້ຄວາມສົນໃຈຫຼາຍເລື່ອງນີ້ເນາະ. ບາງຄົນກະເມັ້ນວ່າມັນເກົ່າ ມັນເປັນເສດເຫຼັກເສດລາພີ່ນ້ອງເອີຍເນາະ. ທາງເບົາຫຼ້າກະຈະໄດ້ໄປສອບຖາມເບິ່ງຕົວຈິງພີ່ນ້ອງເອີຍ ຖ້າເພິ່ນເອົາກະ ອັນ ກະແລ້ວແຕ່ເພິ່ນເນາະ ເພາະວ່າຜູ້ໃຫຍ່ເພິ່ນຢາກຊ່ວຍເຫຼືອ ແລ້ວກະຢາກຊື້ໃຫ້ເນາະ ເພາະວ່າມັນກະເປັນອັນນະພີ່ນ້ອງເອີຍ ເປັນຂອງທີ່ສົມລາຄາພີ່ນ້ອງເອີຍ ລາຄາມັນກະບໍ່ແພງຫຼາຍພີ່ນ້ອງເອີຍເນາະ ເພາະວ່າລາຄາມັນຍ່ອມເຍົາ ເປັນກັນເອງພີ່ນ້ອງ. ແຕ່ວ່າເບົາຫຼ້າກະໄດ້ພາຊ່າງໄປເບິ່ງພີ່ນ້ອງເອີຍ ທາງຊ່າງເພິ່ນວ່າກະໂອເຄ ເອົາໄດ້ຢູ່ເພິ່ນນະ ສ້ອມບໍ່ຫຼາຍພີ່ນ້ອງເອີຍເນາະ ເພາະວ່າອັນທາງຊ່າງເພິ່ນກະວ່າໃຊ້ໄດ້ຢູ່ເພິ່ນວ່າ ຍັງພໍອັນມີອັນນັ້ນຢູ່ເນາະ. ສະບາຍດີເດີ ສະບາຍດີທາງເບົາສັນຍາ ຕື່ນແຕ່ເຊົ້າໆກັນເບິດທຸກຄົນເລີຍເນາະ. ສະບາຍດີ ສະບາຍດີເບົາສັນຍາ ສະບາຍດີເບົາແກ້ວ ສະບາຍດີເອື້ອຍວັນ. ໂດຍ ມາສອບຖາມເນາະ ເຫັນອັນທາງຄລິບເບົາຫຼ້າອັນລົງໄປເລື່ອງລົດໄຖເນາະ ເບົາຫຼ້າກະຢາກມາສອບຖາມເຈົ້າ ເອົາມານັ່ງເບິ່ງພີ້ດູ ເປັນຈັ່ງໃດ ໜຶ້ງເຂົ້າແຕ່ເດິກແຕ່ເຊົ້າເນາະ. ເອົານັ່ງ ນັ່ງລົງ ນັ່ງລົງ ມານັ່ງຄຸຍກັນເບິ່ງ ກະຢາກຖາມເບິ່ງຄວາມຮູ້ສຶກເນາະ. ໂດຍ. ວ່າສະພາບສ່ຳນັ້ນນີ້ ອັນພໍຮັບໄດ້ຢູ່ບໍ່ ຫຍັງນັ້ນທາງເຈົ້າ? ໄດ້ຢູ່. ໄດ້ແມ່ນບໍ່? ໂດຍ. ບາງຄົນກະວ່າຢ້ານເອົາມາເປັນພາລະເຈົ້າ ພີ່ນ້ອງເອີຍ ຫຼັງຈາກທີ່ທາງເບົາແກ້ວເນາະ ໄປເບິ່ງສະພາບລົດກະເປັນຈັ່ງໃດເນາະ? ກະໃຊ້ໄດ້ຢູ່ ເນາະ. ໂດຍ ມັກຢູ່. ມັກຢູ່ບໍ່? ໂດຍ. ແຕ່ ເຮົາຢາກໄດ້ຂອງໃໝ່ ກະວາສະໜາເຮົາໄດ້ສ່ຳນີ້ເນາະ. ກະເອົາສ່ຳນີ້. ໂອ້ ໂດຍ. ກະຢາກໄດ້ ໂດຍ ຂອງໃໝ່ຄືກັນ ເນາະ. ແຕ່ເງິນເຮົາບໍ່ພຽງພໍ ກະໄດ້ສ່ຳນີ້ກະບຸນແລ້ວ. ເອີ ໂດຍ ແມ່ນໆ ແມ່ນຄວາມ ເພາະວ່າ ແມ່ນ ສ່ວນຫຼາຍນີ້ເນາະ ບາງຄົນ ໂດຍ ເພິ່ນກະເປັນຫ່ວງຢູ່. ໂດຍ ເປັນຫ່ວງ ເພິ່ນກະເມັ້ນຖາມວ່າ ບາງຄົນກະເວົ້າວ່າເສດເຫຼັກຫຍັງຫັ້ນນະ. ໂດຍ. ນ້ອຍໃຈບໍ່ເສດເຫຼັກ? ແຕ່ເຮົາເງິນບໍ່ພຽງພໍເນາະ ຢາກໄດ້ຂອງໃໝ່ກະບໍ່ມີ ກະເອົາໄປກ່ອນສ່ຳນີ້ກະດີແລ້ວ ເພິ່ນໃຫ້ເນາະ. ເນາະ. ໂດຍ. ເຮົາບໍ່ເຄີຍມີ ໄດ້ ເນາະ ສ່ຳນີ້ກະດີ. ໂດຍ ເຮົາກະຄອຍຮັກສາເອົາ. ບາງຄົນວ່າ ຢ້ານເອົາມາເປັນພາລະເຈົ້າ. ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ໂດຍ. ໄຫວຢູ່ບໍ່? ກໍໄຫວຢູ່. ເພາະວ່າ ເຮົາຢາກໄດ້ໂຕໃໝ່ກໍເຮົາໄດ້ຊ່ຳນີ້ເນາະ. ໂດຍ ໂດຍ ໄດ້ຊ່ຳນີ້ເນາະ. ກໍເອົາ. ເພິ່ນໃຫ້ຊ່ຳນີ້ເນາະ. ແມ່ນເນາະ. ໂດຍ. ແຕ່ວ່າມັນກະສ່ຳລາຄາເນາະ. ໂດຍ. ລາຄາຍ່ອມເຍົາ. ແມ່ນ. ລາຄາແຕະຕ້ອງໄດ້ເນາະ. ໂດຍ. ມັນກະຖາມວ່າເຮົາຢາກໄດ້ບໍ່? ຖືກຕ້ອງ. ໂດຍ. ຢາກໄດ້ຂອງໃໝ່ 100%. ໂດຍ. ແຕ່ວ່ານີ້ງົບປະມານເນາະພີ່ນ້ອງເນາະ. ໂດຍ. ຫຼືວ່າ ຖ້າຄົນໃດຊິຢາກຊ່ວຍກ່ຽວກັບລົດນີ້ເນາະພີ່ນ້ອງ ກໍຍິນດີຄືກັນນະ ແຕ່ມັນແພງພີ່ນ້ອງເອີຍ ຕ້ອງເຂົ້າໃຈເນາະ. ໂດຍ. ແຕ່ວ່າທາງບ່າວແກ້ວເພິ່ນກໍບໍ່ຕິ. ແຕ່ບາງຄົນເພິ່ນກະເມັ້ນເຂົ້າມາຫຼາຍຄົນຢູ່ ເພິ່ນເປັນຫ່ວງ ເພິ່ນກະ ໂດຍ ຕິຊົມ ມັນກໍເລື່ອງປົກກະຕິເນາະ. ໂດຍ. ແຕ່ວ່າທາງຊ່າງບັດນີ້ ຊ່າງກາຣັນຕີວ່າໄດ້ຫັ້ນນະ. ໂດຍ. ເຮົາກໍເຊື່ອຊ່າງບັດນີ້ເນາະ. ໂດຍ. ເຮົາເຊື່ອຊ່າງແມ່ນບໍ່? ແມ່ນ. ເຮົາເຊື່ອຊ່າງແລ້ວ ແລ້ວກໍລອງເບິ່ງເນາະ. ໂດຍ. ຊ່າງເພິ່ນວ່າຈັ່ງໃດ ວ່າໄດ້ຢູ່ຫວາ ເຈົ້າກັບເຈົ້າ? ກໍວ່າໄດ້ ມີແຕ່ປ່ຽນອີຫຍັງ. ເອົາບໍ່ແຫຼະ? ຢາກໃຫ້ມັນຕິດໄວໆເນາະ. ພວກ ເອົາບໍ່ແຫຼະ? ເອົາ. ເອົາເນາະ. ໂດຍ. ເຮົາກໍມີຊ່ຳນີ້ເນາະ. ໂອ້ ໂດຍ ປົກກະຕິ. ຕັດສິນໃຈເອົາເນາະ. ໂດຍ. ຖ້າ ສົມມຸດວ່າເຂົາວ່າຢາກໄດ້ບໍ່ຂອງໃໝ່ ກໍເຮົາວາສະໜາເຮົາໄດ້ຊ່ຳນີ້ເນາະ ກໍເອົາ. ແມ່ນ. ໂດຍ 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 ແມ່ນເນາະ. ໂດຍ. ຖ້າເຮົາຊິໄປຫ້າວໃສ່ຂອງໃໝ່ກະບໍ່ໄດ້ເນາະ. ແມ່ນ. ເຮົາໃສ່ຂອງໃໝ່ ຄືວ່າເຮົາກໍບໍ່ມີລົງທຶນຫຼາຍເນາະ ກໍໄດ້ຊ່ຳນີ້ກໍດີແລ້ວ. ພໍ່ໆແມ່ໆຊ່ວຍເຮົາເນາະ. ໂດຍ ໂດຍ ຄືວ່າ ຖ້າວ່າເອົາເງິນເອງຊື້ ກໍເຮົາກໍບໍ່ມີເງິນເນາະ. ໂດຍ 1,000 ນັ້ນແຫຼະ ກໍວ່າເກົ່າກໍຊ່າງມັນແຫຼະ ມັນເປັນລົດຢູ່ແລ້ວ. ໂດຍ. ເຮົາກໍໄປໄດ້ ໄຖນາໄດ້ເນາະ. ໂດຍ. ບັດອີກຢ່າງເຮົາກໍຫາເງິນບໍ່ເປັນອີກເນາະ. ໂດຍ. 1,000 ກໍຫາບໍ່ໄດ້ເນາະ. ແມ່ນ. ອັນນີ້ວ່າເງິນຕັ້ງວ່າ 6 ລ້ານ ໂດຍ ເນາະ 10,000 ບາດ ຜູ້ເພິ່ນວ່າລາຄາລົດ ແຕ່ວ່າເຮົາຕ້ອງຕໍ່ເພິ່ນອີກເນາະ. ໂດຍ. ພໍໄດ້ເອົາມາສ້ອມເລັກໆນ້ອຍໆເນາະ. ແມ່ນ. ເອົາມາປ່ຽນປ້ຳ ປ່ຽນຫຍັງມັນອອກຫັ້ນນະ ຫົວສີດເນາະ. ໂດຍ. ປ້ຳກັບຫົວສີດ ຊື້ໂຕໃໝ່ໃສ່ເລີຍເນາະ. ໂດຍ. ແລ້ວກະປ່ຽນສາຍພົງສາຍພານ ມັນກະຊິໂອເຄຢູ່ດອກ. ແມ່ນ. ເພາະລາວ ແຕ່ຊ່າງວ່າໃຫ້ປ່ຽນປ້ຳ ປ່ຽນຫົວສີດໃໝ່ ຕິດງ່າຍ ບາດດຽວ ບາດດຽວ. ໂອ້. ແມ່ນ ບັດນີ້ກໍ ແຕ່ຂ້າງໃນເດ້ ຊ່າງວ່າຈັ່ງໃດຂ້າງໃນມັນ? ຂ້າງໃນກໍດີ ດີຢູ່. ລົດຂອງເກົ່າເດ້. ຂອງເກົ່າມັນກໍສົມສະພາບເນາະ. ໂດຍ. ຖ້າເຮົາຢາກໄດ້ດີກະມັນບໍ່ມີເນາະ. ແຕ່ວ່າລາຄາກໍຕ່າງກັນລະບັດນີ້. ເອີ ຖ້າເຮົາຢາກໄດ້ດີ ສີ່ຫ້າໝື່ນພຸ້ນແຫຼະ ເຂົາວ່າ ຂອງມືສອງປະມານ 4-5 ປີຊີ້ນະ. ມັນກໍອີງຕາມສະພາບພີ່ນ້ອງເອີຍເນາະ. ໄດ້ຂອງໃໝ່ກໍເປັນແສນພຸ້ນລະ ໃໝ່ມື້ໜຶ່ງ. ເຮົາຊິໄປຫາເງິນໃນໃສອີກ? ຖ້າຫາເງິນເປັນແສນນີ້ ແບບວ່າສະພາບການເປັນຢູ່ແບບຊີ້ນີ້ ສົງໄສ 10 ປີ 20 ປີກໍບໍ່ໄດ້ດອກ. ບໍ່ມີດອກ. ຕາຍຖິ້ມຊື່ໆ ເນາະ. ຂ້ອຍຄິດວ່າບໍ່ໄດ້. ຍອມ. ແຕ່ໂຕນີ້ເພິ່ນວ່າເອົາມາເປັນພາລະນີ້ ຊິໄຫວຢູ່ບໍ່? ໄຫວ ບໍ່ເປັນຫຍັງ. ຫາເງິນພໍໄດ້ສ້ອມຢູ່ບໍ່ ເລັກໆນ້ອຍໆຫັ້ນນະ. ແມ່ນ. ຢ່າງໜ້ອຍເຮົາກໍໄຖນາເນາະ. ໂດຍ. ໄຖນາໄດ້ ພໍໄດ້ກິນເຂົ້າ ເອົາ ເຮົາບໍ່ໄປໄກກໍບໍ່ເປັນຫຍັງ. ເຮົາກໍໄດ້ລົດຄືເຂົາ. ໂອ້ ໂອ້ ຍາມກໍເຮັດນາ. ໂດຍ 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 ໂດຍ. ເຮົາມີນາບໍ່? ເຮົາກໍລົງໄປເຮັດ. ເອີ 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 ເຮົາວ່າມີນ້ຳມັນຕື່ມບໍ່ ເຮົາກໍໄປຫາແລ້ວ ໄດ້ເທື່ອລະ ເອົາ ສົມມຸດວ່າລິດໜຶ່ງ 2 ລິດກໍເອົາແຫຼະ ມາໄຖນາເຮົາເອງ. ເອີ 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 ເນາະ. ແມ່ນ. ແລະອີກຢ່າງໜຶ່ງນີ້ ຖ້າເຮົາໄປໃຊ້ຈົກຂຸດເອົາມາເຮັດນານີ້ ບໍ່ແລ້ວນາ ບໍ່ໄດ້ກິນເຂົ້າເລີຍເນາະ. ໄຮ່ໜຶ່ງກໍຂ້ອຍກໍຍອມແລ້ວນີ້. ເອົາຈົກຂຸດນີ້ໄດ໋. ແມ່ນ. ເພື່ອແບບ ເຮັດເປັນບໍ່ ກໍເປັນ. ແຕ່ລົດໄຖນີ້ມື້ໜຶ່ງແຫຼະ. ເອີ ແລ້ວບາດນີ້ ເຮົາມີລົດໄຖເນາະ. ໂດຍ. ເພື່ອວ່າມີນາໃຜເພິ່ນບໍ່ເຮັດ. ໂດຍ. ແມ່ນບໍ່ ເຮົາກໍໄປສາມາດ ໄປຮັບຈ້າງຂອງເພິ່ນ. ໄປຂໍເຮັດນຳເພິ່ນ. ໂດຍ. ແບ່ງເຂົ້າແບ່ງນ້ຳກັນເນາະ. ແມ່ນ. ເຮົາມີລົດໄຖແລ້ວ ເຮົາມີລົດໄຖເທື່ອເຂົາກໍແບ່ງຄົນລະເຄິ່ງກໍມີ. ອໍ ເອົາໄດ້ 20 ສອບ ເຮົາອັນເທື່ອເຂົາ 10 ເຮົາກໍ 10 ນະ ເຮົາກໍຕ່າງຄົນຕ່າງເຮັດ ເຮົາກໍມີລົດ ເຂົາກໍມີລົດເດ້. ບັດນີ້ສົມມຸດວ່າບີມັນແຕກອີຫຍັງ ນ້ຳໝອກນ້ຳມັນເນາະ ບໍ່ມີ ເຮົາກໍເອົາອອກຊ່ອຍກັນເດ້. ໂອ້ ໂດຍ ເຮົາກໍມີແຮງຄືກັນ ເນາະ. ແມ່ນ. ເຈົ້າຄິດວ່າກະວ່າຊິໄຫວບໍ່? ກໍໄຫວຢູ່. ໄຫວເນາະ. ແມ່ນ. ຮັບໄດ້ເນາະ ລົດສະພາບນັ້ນ. ເອົາ ພີ່ນ້ອງເອີຍ ເຮົາກໍຍາມມີ ເຮົາມີລົດໄຖເທື່ອເຂົາກໍຈ້າງແກ່ຖ່ານແກ່ຫຍັງເນາະ. ກໍໄປນຳເຂົາເຈົ້າແຫຼະ. ໂດຍ. ແຕ່ວ່າຫ້າມດຣາມາເນາະພີ່ນ້ອງ ເພາະວ່າ ໂດຍ ເຮົາຊິຊື້ ຢາກຊ່ອຍເພິ່ນສົມລາຄາ. ໂດຍ. ເພາະວ່າປີນີ້ກະໃກ້ຊິດຳໄຮ່ດຳນາແລ້ວເນາະ. ໂດຍ. ພໍໄດ້ໄປຊ່ວຍຊາວບ້ານເພິ່ນເນາະ. ໂດຍ. ບໍ່ແນ່ອະນາຄົດຕໍ່ໄປພີ່ນ້ອງ ບ່າວແກ້ວອາດຊິມີຜູ້ໃຫຍ່ຊື້ໄຮ່ຊື້ນາໃຫ້ເນາະ. ໂດຍ. ແລະກະອາດຊິມີ ອັນຊາວໄຮ່ຊາວນາກໍຕ້ອງໃຊ້ລົດໄຖບາດນີ້. ໂດຍ. ແລ້ວເຮົາຊິເຮັດຈັ່ງໃດ ຖ້າເຮົາຊິເອົາມືຂຸດນີ້ບໍ່ໄດ້ເດ້ເນາະ ບໍ່ໄດ້ກິນເຂົ້າເດ້ເນາະ. ໂອ້ຍ ໄຮ່ໜຶ່ງຂ້ອຍກໍຍອມແລ້ວຕອນນີ້. ແຮ່ງວ່າເຂົາວ່າດຳເປັນໄໝ? ກໍດຳເປັນ. ເຮັດເປັນບໍ່ນະ? ເຮັດເປັນ. ອັນນີ້ກໍຕ້ອງລອງເບິ່ງກ່ອນບໍ່? ແມ່ນ. ເຊື່ອຊ່າງເບິ່ງເນາະ. ໂດຍ. ຖ້າຊ່າງເພິ່ນວ່າໄດ້ ກໍຄືໄດ້ ໄດ້ ຄືເອົາມາໂລດເນາະ. ໂດຍ. ຊື້ເນາະ. ໂດຍ. ເອົາບໍ່? ເອົາ. ເຮົາຖາມເຈົ້າເທື່ອສຸດທ້າຍແລ້ວນີ້ ແຕ່ວ່າ ໂດຍ FC ເພິ່ນຫຼາຍຄົນກໍບໍ່ພ້ອມນະ. ໂດຍ. ບາງຄົນກໍພ້ອມຢາກໃຫ້ໄປເຮັດເຮືອນ ບາງຄົນກໍພ້ອມຢູ່ ໂອເຄ ບາງຄົນກໍວ່າສົມລາຄາ ບາງຄົນກໍວ່າ ແຕ່ວ່າເຮັດເຮືອນ ສົມມຸດວ່າກໍເຮົາບໍ່ມີລົດຄືເກົ່າແຫຼະ ເຮົາກໍຢູ່ແບບນີ້ເນາະ. ນາຕາກາເຮົາກໍບໍ່ມີຄືເກົ່າ ເຮົາຢາກກິນເຂົ້າກໍໄປຂໍນຳເຂົາເລີຍ. ມັນກໍບໍ່ໄດ້ບໍ່? ສົມມຸດວ່າກຸ້ມບໍ່ກຸ້ມກໍແລ້ວແຕ່ຂອງເຮົາ ຖືເອົາ ສົມມຸດວ່າໄດ້ ເຮົາມີລົດແລ້ວເນາະ. ແມ່ນ. ເຮົາໄປອາໄສຢູ່ ພໍຊິໄດ້ກຸ້ມຢູ່ແລ້ວ ອາໄສແບບໄປ ແມ່ນ ຂໍນາເຂົາເຮັດ ຫຼືວ່າຊ່ວຍເຂົາເນາະ. ແມ່ນ. ເພິ່ນ ເຮົາມີລົດໄຖບາດນີ້ ເຮົາກໍຊິໄດ້ຫຼາຍຢູ່ ເຮົາກໍຊິໄດ້ເພີ່ມຂຶ້ນອີກເນາະ. ໂດຍ. ຄ່າລົດໄຖເຮົານຳແດ່ ແມ່ນບໍ່? ແມ່ນ. ເຮົາ ເທື່ອເຂົາໄດ້ເຂົ້າ 50 ເອົ້າ ເຮົາກໍໄດ້ຈັກປະມານ 20 ກະສອບ ເຮົາກໍໄດ້ແລ້ວເດ້ ສົມມຸດວ່າ. 50 ແຕ່ລະເຄິ່ງກໍມີເນາະ 50 ເພິ່ນໃຫ້ຈັກອັນ 10 ສອບວ່າຊີ້ເນາະ 10 20 ສອບກໍອາດຊິໄດ້ແລ້ວ. ປ້າ ພີ່ນ້ອງ ເພິ່ນບໍ່ຖິ້ມກັນດອກ ຄົນທາງນີ້ ຄັນວ່າໄປເຮັດຊ່ອຍເພິ່ນເນາະ ຂໍແຕ່ດຸເນາະ. ໂດຍ. ເພິ່ນກໍມັກຄົນດຸຄົນໝັ່ນ ພີ່ນ້ອງເອີຍ. ແມ່ນ. ແຮ່ງດີມີລົດໄຖໄປໄຖຊ່ອຍກັນອີກເນາະ ເຜື່ອກໍນ້ຳມັນເຂົາກໍໃສ່ໃຫ້ອີກເນາະ. ໂອ້ຍ ດີໆ ມີຄົນຊວນຢູ່ບໍ່ ປີນີ້ໄປເຮັດນານຳເດີ ຫຼາຍຄົນຢູ່ບໍ່ ຫຼືແນວໃດ? ມີ. ມີຢູ່ເນາະ. ໂດຍ. ຫັ້ນເດ ເຮົາໄດ້ລົດໄຖມາກໍໂອເຄນະ. ແມ່ນ. ເຮົາກໍຊິໄດ້ບໍ່ຕ້ອງຊື້ເຂົ້າກິນ. ໂດຍ. ຕໍ່ໄປນີ້ບ່າວຫຼ້າບໍ່ໄດ້ເຂົ້າມາແລ້ວກະ ເຮົາຊື້ເພື່ອວ່າປະມານເຄິ່ງປີໄປແລ້ວ 4-5 ເດືອນເຮົາກໍກິນເຂົ້າເອງແລ້ວ. ໂດຍ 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 ກິນເຂົ້າເອງເນາະ. ໂດຍ. ອັນນີ້ເຮົາຂໍແຕ່ນີ້ຮອດພຸ້ນ ຍາມເຂົາເຮັດນາອີກ ແຕ່ລະປີ ແຕ່ລະປີເນາະ ມີແຕ່ຂໍ. ມັນກໍບໍ່ໄຫວແມ່ນບໍ່? ແມ່ນ. ເຂົາກໍຊິວ່າ ເອົ້າ ຄືບໍ່ຫາເຮັດນາເຈົ້າຂອງເອງແດ່ເນາະ. ເຂົາກໍຊິວ່າຊັ້ນແຫຼະ. ໂດຍ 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 ໂດຍ. ອັນນີ້ເຮົາມີນາເອງໄດ້ 10 ສອບກໍຂອງເຮົາເນາະ ເຮົາກໍຍັງກິນຂອງເຮົາຢູ່ແລ້ວ. ໂອ້ ໂດຍ ວ່າຊັ້ນເນາະ. ໂດຍ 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 ເອົາເນາະ. ໂດຍ. ແຕ່ວ່າກໍອາດຊິມີອັນລະ ຜູ້ໃຫຍ່ ຫຼືວ່າ FC ຫຼາຍຄົນເພິ່ນກະພ້ອມແດ່ບໍ່ພ້ອມແດ່ເນາະ. ໂດຍ. ແຕ່ວ່າມັນເປັນການຕັດສິນໃຈຂອງເຈົ້າ. ໂດຍ. ເນາະ ເຈົ້າຄິດວ່າດີແລ້ວເນາະ ກະເຮົາກະ ເຂົາວ່າຢາກໄດ້ບໍ່ຂອງໃໝ່ກໍຢາກໄດ້ ແຕ່ເຮົາບໍ່ມີເງິນຊື້ ບັນຫາມັນ ນັ້ນແຫຼະ. ໂດຍ. ກະເຈົ້າພາບນີ້ກໍເອົາແລ້ວເນາະ. ເອົາເນາະ ເພິ່ນໃຫ້ສ່ຳນີ້ເນາະ. ວາສະໜາເຮົາກໍໄດ້ສ່ຳນີ້ກໍດີແລ້ວ ເພິ່ນຊ່ອຍເຮົາ ເນາະ. ຖ້າວ່າໄດ້ມາກະລອງເບິ່ງເນາະ ເຮົາ ໂດຍ ບໍ່ເຄີຍໄດ້ກໍວ່າແມ່ນເນາະ ເພິ່ນໃຫ້ແບບໃດເຮົາກໍເອົາເນາະ. ໂດຍ ບໍ່ຕິ ບໍ່ຕິເນາະ ບໍ່ເລືອກ. ໂດຍ ເພິ່ນໃຫ້ໃດໆກໍເອົາສ່ຳນັ້ນ. ຕອນນັ້ນເພິ່ນໃຫ້ສ່ຳນັ້ນເນາະ. ຢາກໄດ້ຂອງດີຢູ່ ແຕ່ວ່າພີ່ນ້ອງເອີຍ ໃນສ່ວນຂອງຊ່າງເພິ່ນກໍວ່າໄດ້ແມ່ນບໍ່? ແມ່ນ. ເພິ່ນເວົ້າກັບເຈົ້າວ່າໄດ້ແມ່ນບໍ່? ແມ່ນ ກໍວ່າປ່ຽນນັ້ນປ່ຽນນີ້ກໍດີ. ໂອ້. ແຕ່ໃຫ້ຊິປ່ຽນກໍບໍ່ໝົດເປັນລ້ານແລ້ວຫວາ ເພິ່ນວ່າ. ຄັນເຂົາວ່າຊັ້ນ ເຮົາຊິໄປຕໍ່ເຂົາເນາະ ລາຄາ 8-9 ພັນນີ້ ລອງເບິ່ງເນາະ ໄປຕໍ່ອີກ. ໂດຍ. ເຮົາຕໍ່ແລ້ວເຮົາກໍເອົາເງິນຕົວນັ້ນແຫຼະມາສ້ອມປ່ຽນມັນອອກໜ້ອຍໜຶ່ງເນາະ. ມັນກໍໃຊ້ຜ່ານພັດລົມເຮົາກໍມາກາດໄດ້ມາວ່າ. ແມ່ນໆ ເຮົາກໍຕ້ອງບອກເຂົານະ. ແມ່ນ. ເອົາ ພີ່ນ້ອງເອີຍເນາະ ໂດຍ ກໍຖືວ່າມື້ນີ້ ຄືວ່າເຫັນເຈົ້າວ່າມີຄັນໃໝ່ອີກ ລາຄາເທົ່າໃດນະ? 10 ປາຍລ້ານ. 10 ປາຍລ້ານ. ໂດຍ. ລາຄາ 10 ປາຍລ້ານ ພີ່ນ້ອງເອີຍ ມັນ 10 ປາຍລ້ານນີ້ ມັນຖືກຢູ່ 30,000 ໄດ໋ 6 ລ້ານນີ້ ມັນຖືກຢູ່ 10,000 ແມ່ນບໍ່? ໂດຍ. 12 ລ້ານນີ້ ມັນຖືກຢູ່ 20,000. ໂດຍ. ຖ້າເກີດວ່າ 18 19 ລ້ານ ມັນຖືກ 30,000 30,000 ນີ້ ລາຄາມັນສ່ຳເຄິ່ງຄ່າເລີຍໄດ໋. ແມ່ນ. ເຄິ່ງຄ່າກັບ ແຕ່ 10 ປາຍນີ້ກໍປາຍມາກໍຍັງ ລາຄາເຄິ່ງຄ່າກັບລົດໄຖໃໝ່ເລີຍໄດ໋. ແມ່ນ. ຖ້າເກີດວ່າ 10 ກວ່າປີນີ້ ໂດຍ. ລົດເກົ່າຫຼາຍໆນີ້ ລົດເກົ່າ. ແມ່ນ. ສະພາບນີ້ ໄປເບິ່ງໄປ ລະຫວ່າງ 6 ລ້ານກັບ 10 ປາຍລ້ານ ມັນຊິລາຄາເທົ່າໃດ? ໂດຍ. ຖ້າມື້ນີ້ເຮົາຊິໃຫ້ເຈົ້າພາໄປເບິ່ງເດີ. ໂດຍ. ໄປເບິ່ງອີກຄັນໜຶ່ງເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍຖືວ່າລາຄາລົດແຕ່ລະບ່ອນມັນກະ ແຕກຕ່າງກັນ ແຕກຕ່າງກັນ ແຕ່ວ່າລາຄາໂຕນີ້ກໍຖືກສຸດແລ້ວເນາະ. ໂດຍ. ມັກ ມັກ ຄັນນີ້ມັກ. ແຕ່ເຮົາສ້ອມກໍບໍ່ໄດ້ຫຼາຍ ແຕ່ສ່ຳວ່າເຂົາໃຫ້ວ່າປ່ຽນ ຕອນນັ້ນຊ່າງວ່າກໍປ່ຽນຫົວສີດກັບປ້ຳ. ຄືວ່າແລ້ວເຮົາກໍ ແຕ່ວ່າແບບສ່ຳລົດໃໝ່ແລ້ວເພິ່ນວ່າ. ມັນບໍ່ໄດ້ຊຶມບໍ່ໄດ້ຫຍັງເນາະ ໃນເກຍມັນ ໃນໂຄງມັນນະນະ. ໂຄງກໍໂອເຄເນາະ. ແມ່ນ ສະຫຍາມແຄຣັກເຕີ ຄືວ່າ ປະມານນັ້ນແຫຼະ ໂຄງ ຄືໂຄງຂອງໄທພີ່ນ້ອງເອີຍ. ໂດຍ ລຸ້ນເກົ່າເນາະ. ລຸ້ນເກົ່າ. ໂດຍ ແມ່ນ ເນາະ. ໂດຍ ເອົາ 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 ໂອເຄພີ່ນ້ອງເອີຍ. ໂດຍ ທາງບ່າວຫຼ້າກະຊິໄດ້ຕັດສິນໃຈເບິ່ງອີກທີໜຶ່ງພີ່ນ້ອງເອີຍ ແລ້ວກະອັນພູດຄຸຍກັບທີມງານເບິ່ງເນາະ. ໂດຍ ຖ້າເອົາກະບາງຄົນກະເມັ້ນມາດ້ວຍຄວາມເປັນຫ່ວງ ກະບໍ່ຕິເພິ່ນເນາະ. ໂດຍ ກະຢ້ານວ່າເຈົ້າເອົາມາເປັນພາລະເຈົ້າຫັ້ນນະ ແຕ່ບໍ່ເປັນເນາະ. ບໍ່ເປັນ ບໍ່ເປັນຫຍັງ ເອົາມາແລ້ວ ຂໍແຕ່ຕິດໄດ້ຫັ້ນນະ ແບບວ່າ ແລ້ວກະທຳງານໄດ້ປົກກະຕິຫັ້ນນະ. ໂດຍ ເນາະ ມັນກະໂອເຄນະ ແຕ່ວ່າ ແມ່ນ ອັນນີ້ມັນກະຕິດໄດ້ ມັນກະທຳງານໄດ້ປົກກະຕິ ຂໍແຕ່ເຮົາໄລ່ປ່ຽນອອກໜ້ອຍໜຶ່ງຊື່ໆ ແມ່ນບໍ່? ໂດຍ ມັນກະສົມຂອງເກົ່າ ເຈົ້າວ່າບໍ່? ແມ່ນ ເພິ່ນວ່າຢາກໄດ້ຂອງໃໝ່ກະຢາກໄດ້ ກະເຮົາ ສະບາຍດີກ່ອນລູກ. ສະບາຍດີ. ສະບາຍດີ. ເພິ່ນໃຫ້ຊ່ຳນີ້ເນາະ ກະສາທຸ. ໂດຍ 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 ສົມຖານະເຮົາເນາະ. ໂດຍ ເພາະວ່າຖານະເຮົາກະບໍ່ໄດ້ເປັນຄົນມີ. ແມ່ນ ກະບໍ່ໄດ້ເປັນຄົນ ເຮົາກະບໍ່ເຄີຍມີ. ແຕ່ກີ້ແຕ່ກ່ອນ ບໍ່ມີຫຍັງເລີຍນະ. ໂດຍ ຖ້າໄປໄດ້ຊ່ຳນີ້ກະ ປາດໂທ້ ເຂົາຊິວ່າ. ໂດຍ ແຕ່ໄດ້ຊ່ຳນີ້ເຂົາກະຍັງໃຫ້ເອົາ. ຊ່າງວ່າເອົາໂລດວ່າ ວ່າຊິໄດ້. ແມ່ນ ຊ່າງເພິ່ນບອກຫັ້ນນະ. ແມ່ນ ເອົາຊະ ແຕ່ກ່ອນເຮົາບໍ່ມີຫຍັງ. ໂດຍ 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 ຕາມຊ່າງເລີຍຊັ້ນເນາະ. ໂດຍ ບັດນີ້ມີແຕ່ລາວວ່າໃຫ້ໄດ້ ມີແຕ່ຂ້ອຍປ່ຽນໃຫ້ເອງ ລາວຊິປ່ຽນໃຫ້. ແມ່ນ ໂດຍ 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 ເນາະ. ໂດຍ ກະຖືວ່າໂອເຄແມ່ນບໍ່? ໂດຍ ເອົາ ພີ່ນ້ອງເອີຍ ເຮົາກະຊິອັນ ໃຫ້ອ້າຍແກ້ວພາໄປເບິ່ງອີກຄັນໜຶ່ງເນາະ. ໂດຍ ເອົາ ຖ້າຄັນນີ້ ທຸກຄົນຄືລາຄາເກືອບ 30,000 ທຸກຄົນຄືຊິບໍ່ຕິດອກເນາະ. ໂດຍ ແຕ່ວ່າບັດນີ້ບໍ່ມີເງິນເດ້ບັດນີ້ເນາະ. ກະນັ້ນແຫຼະ ນີ້ບັນຫາມັນແຫຼະ. ເງິນຊິພໍບໍ່ແຫຼະ? ກະຂ້ອຍບໍ່ມີເງິນຄືກັນ. ອ້າວ ແຕ່ຢາກເຫັນກະດຽວພາໄປເບິ່ງ. ດຽວຊິໃຫ້ທຸກຄົນນັ້ນ FC ຜູ້ໃຫຍ່ທຸກໆທ່ານໄປເບິ່ງນຳກັນພີ່ນ້ອງ. ໂດຍ ຖ້າວ່າເໝາະຄັນນີ້ ຢາກໃຫ້ອ້າຍແກ້ວຄັນນີ້ກະຊ່ອຍເຫຼືອເພິ່ນແດ່ເດີພີ່ນ້ອງເອີຍ ເພາະວ່າບໍ່ມີຫຍັງເລີຍເນາະ. ໂດຍ ເນາະ. ໂດຍ ເອົາ ຂໍໂທດຂໍອະໄພເດີພີ່ນ້ອງເອີຍ ເວົ້າຜິດພາດປະການໃດກະໄດ້ ຂໍໂທດຂໍອະໄພເນາະ. ກະເຮົາ ເພິ່ນຕິຊົມມັນກະເລື່ອງປົກກະຕິເນາະ. ໂດຍ ຂອບບຸນຂອບຄຸນ ຫຼືວ່າຂອບມົກຂອບໃຈເບິດທຸກໆທ່ານທີ່ວ່າຕິຊົມມາເນາະ. ໂດຍ ກະມັນຖາມວ່າ ອັນນ່າ ສົມຄວນບໍ່ ຫຍັງປະມານນີ້ນະ ລົດກະ ມັນກະສົມມາພາຄວນຢູ່ກັບອັນ ໃນຖານະເຮົາເນາະ. ໂດຍ ເຮົາກະບໍ່ແມ່ນຄົນມີ ເຮົາກະບໍ່ແມ່ນຄົນທີ່ມີເງິນມີຄຳຕ້ອງເລືອກໄດ້ຂະໜາດນັ້ນ. ໂດຍ ແມ່ນບໍ່? ໂດຍ ແຕ່ອັນນີ້ເພາະວ່າສູ່ 67 ນີ້ບໍ່ຜິດລະ. ລາ ໂອເຄ ມັນກະດີເດ້ນີ້ ຈັກແລ້ວລາຄາກັນອາດຊິຄ້າຍໆກັນ ຄືກັນລົດໄຖກັບລົດໄຖບູຮານຄືກັນຫັ້ນແຫຼະ. ເບິ່ງ ບໍ່ ນີ້ໂຄງສະຫຍາມ. ໂຄງສະຫຍາມບໍ່? ແມ່ນ ຫັ້ນເດ ພີ່ນ້ອງເອີຍ ໄປເບິ່ງກ່ອນ. ແຕ່ມັນລາຄາມັນກະສູງຂຶ້ນແລ້ວເນາະ. ສູງຂຶ້ນແລ້ວ ເມັ້ນມາເດີພີ່ນ້ອງເດີ ໃຜຊິຊ່ອຍເພິ່ນກະຊິບໍ່ເອົາຄັນນັ້ນ ເວລາຊິລົງໃຫ້ເບິ່ງເລີຍ. ອັນນີ້ກະເບິ່ງລົດໃຫ້ໄກໆ ນີ້ ຍ່າງໄປກະໄດ້. ໄປຕອນນີ້ກະເຫັນແລ້ວລະ. ໄປບໍ່ແລະ? ໄປ ໄປຕອນນີ້ເລີຍເນາະ. ເອົາ ຊະ ໄປເບິ່ງເລີຍຊະພີ່ນ້ອງເອີຍ. ໄປ ເຮັດໃນຄລິບດຽວໃຫ້ຈົບເລີຍເນາະ. ໂດຍ ໄປ ໄປເບິ່ງເນາະ. ເອົາ ໂອເຄພີ່ນ້ອງເອີຍ ໄປ ໄປເບິ່ງກັນເລີຍ ໄປ ໄປ ໄປເລີຍ. ວ່າຊິພາກັນໄປເບິ່ງລົດໄຖ ເປັນໃດ ໄປຖາມເຈົ້າຂອງເຂົາຫາ? ເຈົ້າຂອງເຂົາບໍ່ຢູ່. ເຈົ້າຂອງເຂົາບໍ່ຢູ່. ໂດຍ ແລ້ວຊິເຮັດຈັ່ງໃດຕໍ່ບາດນີ້ພີ່ນ້ອງ ຈັກເນາະ ເພິ່ນໄປໃສ? ແຕ່ວ່າລົດເຈົ້າເບິ່ງແລ້ວ ມັນ ຄັນທີ່ເຮົາໄປເບິ່ງວານນີ້ກັບຄັນນີ້ ໂຕໃດດີກວ່າ? ແຕ່ຄັນໂຕນີ້ໃໝ່ ໃໝ່ ອໍ ແຕ່ວ່າ ລາຄາມັນແຕກຕ່າງກັນ. ອໍ ມັນຊິແພງ. ອໍ ລາຄາ 10 ປາຍລ້ານ. 10 ປາຍລ້ານ ມັນຖືກ 3 ປາຍ ເກືອບ 30,000 ເນາະ. ໂດຍ ເກືອບ 30,000. ປົກກະຕິລາຄາລົດສາມເກຍຊິບໍ່ເຖິງຂະໜາດນັ້ນນະ ເຮົາວ່າ ປະມານ ກະລອງໄປເບິ່ງ ແຕ່ກະເຂົາເວົ້າລາຄາຊ່ຳນີ້ເນາະ. ໂດຍ ຄືວ່າແຫຼະ ເຂົາກະຢາກຂາຍແພງແມ່ນບໍ່? ແມ່ນ ຖ້າເກີດລົດສີດີແນ່ເນາະ. ໂດຍ ກະໂຄງອີ່ຫຍັງ ໂຄງສະຫຍາມຊື່ມັນເນາະ. ໂດຍ ສາມເລກເດ້. ສາມເກຍຖອຍເນາະ. ແມ່ນ ຖ້າສີ່ເກຍນີ້ປຸກເກຍລອງເພິ່ນເອີ້ນເນາະ. ໂດຍ ແຕ່ວ່າອັນແບບນີ້ມັນກະ 10 ປາຍລ້ານ ແພງຂຶ້ນເດ້ເນາະ. ໂດຍ ແພງຂຶ້ນແລ້ວ 10 ປາຍລ້ານ. ແຕ່ກໍວ່າ ກະດີບໍ່ກະດີ ແຕ່ເຮົາກໍຢ້ານບໍ່ມີເງິນນະນາ. ຖາມວ່າຢາກໄດ້ຢູ່ບໍ່? ແຮງຢາກໄດ້ເນາະ. ຢາກໄດ້ຂອງດີ ກະດີກວ່າໂຕນັ້ນ ແຕ່ຫາກວ່າເຮົາກໍຊິຊື້ຂອງດີ ກໍຊິບໍ່ມີເງິນນະນາ. ຖືກຕ້ອງແລ້ວພີ່ນ້ອງເອີຍເນາະ. ຖ້າໄປເບິ່ງຊື່ໆ ກະເບິ່ງໄດ້ ຄືວ່າແຫຼະ ອັນ ມັນ ຖ້າມັນເຖິງເວລານະເນາະ. ໂດຍ ອີກຢ່າງໜຶ່ງພີ່ນ້ອງເອີຍເນາະ. ໂອ້ ໄດ້ກິນຂະໜົມແລ້ວພີ່ນ້ອງເອີຍ ເດັກນ້ອຍເພິ່ນ. ເອົາ ສະບາຍດີກ່ອນລູກ ດີກ່ອນ. ເອົາ ສະບາຍດີ. ສະບາຍດີ. ດຽວໆ ເອົານິວ ສະບາຍດີກ່ອນລູກ. ສະບາຍດີ. ໄດ້ຊ່ຳນີ້ກໍເອົາເຮີ້ຍ. ແລ້ວນີ້ເຂົາວ່າດີບໍ່? ດີ ດີເນາະ ດີຢູ່ ຂອງໃໝ່ຢູ່. ແຕ່ມັນລາຄາມັນສູງຂຶ້ນນະນາ 10 ປາຍລ້ານ. ຖືກຕ້ອງ ຖືກຕ້ອງ. ຢູ່ບ້ານອາລາງກໍມີຕອນນີ້. ລາຄາເທົ່າໃດອາລາງ? ກໍເທົ່າກັນນັ້ນແຫຼະ 10 ປາຍ. 10 ປາຍເນາະ. 60 ປາຍຂຶ້ນ 10 ປາຍລ້ານ. ເອົ້າ ດຽວເຮົາຊິລົງອັນຄລິບໃຫ້ອັນ FC ຕັດສິນເບິ່ງ ຖ້າວ່າເພິ່ນຊິຊ່ອຍສົມທົບມາ ອັນ ກະໄຄເນາະ. ໂດຍ. ຖ້າວ່າ ແຕ່ນີ້ກໍມີແຕ່ເມຍລາວຢູ່ນີ້ ພັດຜົວຈັກລາວໄປໃສ. ຖ້າເພິ່ນບໍ່ຊ່ອຍສົມທົບ ຈຳເປັນເຮົາຕ້ອງໄປເອົາຄັນເກົ່າແຫຼະເນາະ. ໂດຍ. ເອົາ ພີ່ນ້ອງເອີຍ ໃຜຢາກຊ່ອຍເຫຼືອເພິ່ນເນາະ. ໂດຍ. ອັນທາງອ້າຍແກ້ວເພິ່ນເພີ່ມເຕີມອີກ ພໍໄດ້ໂຕລາຄາເໝາະສົມບໍ່ໂຕນີ້? 10 ປາຍລ້ານ 10 ປາຍລ້ານມັນຖືກຢູ່ 20,000 ກວ່າ. ໂດຍ. ເນາະ ກໍເໝາະສົມຢູ່ ຕອນນີ້ຄືວ່າມີງົບແລ້ວ 10,000 ເນາະ ຖ້າໃຜຢາກເພີ່ມເຕີມອີກເປັນໝື່ນປາຍຫຍັງປະມານ ກໍຊິໄດ້ແຫຼະເນາະ. ໂດຍ. ຄັນວ່າ 10 ປາຍລ້ານເນາະ. ໂດຍ. ກໍຊິໄດ້ເປັນລົດໃໝ່ເລີຍເນາະ. ໂດຍ. ໃໝ່ສະພາບມືສອງ. ຂອງໃໝ່ກໍຢາກໄດ້ ແຕ່ເຮົາບໍ່ມີລາຍໄດ້ສ່ຳນີ້. ອັນນີ້ເພິ່ນຊ່ວຍສ່ຳນີ້ກໍ 10,000 ກໍສາທຸ. ໂດຍເນາະ. ໂດຍ. ເອົາ ໂອເຄ ຖ້າບໍ່ມີໃຜອັນເພີ່ມເຕີມມາ ເຮົາກໍຊິ ເອົາໂຕນັ້ນແຫຼະ. ເອົາໂຕນັ້ນ ຢາກໄດ້ເນາະ. ໂດຍ. ໃນໃຈເຈົ້າຢາກໄດ້ບໍ່? ຕ້ອງຖາມກ່ອນ. ຢາກໄດ້ ລົດ ເລື່ອງຢາກໄດ້ ຢາກໄດ້ ລ້ານເປີເຊັນ. ບໍ່ຕິບໍ່ເລືອກ. ບໍ່ຕິບໍ່ເລືອກ. ໂດຍ. ເອົາ ໂອເຄ ເຮົາເຂົ້າໃຈແຫຼະພີ່ນ້ອງເອີຍວ່າ ອັນຄວາມຮູ້ສຶກຂອງອ້າຍແກ້ວເພິ່ນຢາກໄດ້ແຮງຊ່ວງນີ້ເນາະ. ໂດຍ. ກໍອີກຢ່າງໜຶ່ງເພິ່ນມາສະເໜີໃຫ້ລາຄາສ່ຳນັ້ນເນາະ. ໂດຍ. ແລ້ວກໍເອົາມາສ້ອມເລັກໆນ້ອຍໆເນາະພີ່ນ້ອງ. ເອົາ ລະຫວ່າງສອງຄັນພີ່ນ້ອງເອີຍ ຕັດສິນໃຈຊ່ວຍກັນ. ໂດຍ. ວ່າຊິເອົາຄັນໃດ. ເອົາ ໂດຍ ພີ່ນ້ອງເອີຍ ເມ້ນມາເດີ. ເອົາ ໂອເຄ ຄລິບນີ້ກໍບໍ່ມີຫຍັງຫຼາຍເດີອ້າຍແກ້ວ. ໂດຍ. ເອົາ ເຮົາກໍຊິໄດ້ອຳລາພາຈາກກ່ອນ ພົບກັນໃໝ່ອີກຄລິບໜ້າເນາະ. ສະບາຍດີເດີ ສະບາຍດີ. ບາຍບາຍພີ່ນ້ອງ.